ສະບາຍດີ ສະຫວັດດີ FC ທີ່ໜ້າຮັກເບິດທຸກຄົນ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງສາວລາວເດີເນາະ. ເປີດພາບມື້ນີ້ກະເຈີກັນຍາມແລງ ເວລາປະມານ 5 ໂມງຫຍັງທຸກຄົນ. ມື້ນີ້ກະໄດ້ພາ FC ຫຼືວ່າໜຸ່ມໆທີ່ຍັງໂສດເນາະ ຍັງບໍ່ທັນມີຄູ່ມີຄີງປະມານນີ້ແຫຼະ ມາຫາສາວໂສດເປີດໃຈ. ເຊິ່ງວ່າສາວໂສດຄົນນີ້ເນາະ ກະຜູ້ເຈົ້າຜູ້ງາມເນາະທຸກຄົນ ເປັນສາວບ້ານໆທີ່ວ່າຢູ່ຕາມບ້ານເຮົາ ຊິວ່າໃດ ຢູ່ບ້ານ ຂໍອະນຸຍາດເນາະ ຈະຢູ່ແບບວ່າບ້ານນອກແດ່ຈັກໜ້ອຍເນາະທຸກຄົນເອີຍ ບໍ່ໄດ້ຢູ່ແບບວ່າໃນເມືອງ. ໂດຍ ອັນນີ້ເປັນເຮືອນຊານບ້ານຊ່ອງຂອງນ້ອງເພິ່ນເນາະ ທີ່ເຮົາຊິມາຖ່າຍທຳມື້ນີ້ ເປັນເຮືອນສອງຊັ້ນ ຊັ້ນເທິງຈະເປັນເຮືອນໄມ້ ຊັ້ນລຸ່ມເປັນດິນທຸກຄົນເອີຍ. ໂດຍ ນີ້ທາງສາວໂສດເພິ່ນກະກຳລັງຫຼິ້ນກັບໝາເນາະ. ໂດຍ ຝາກກົດໄລ ກົດແຊ ກົດຕິດຕາມໃຫ້ສາວບຸນພຽງແດ່ເດີ ເພື່ອເປັນກຳລັງແຮງໃຈເນາະ ໃນການທຳຄລິບຕໍ່ໆໄປ. ຖ້າຫາກວ່າຄຳເວົ້າຄຳຈາ ຫຼື ພຶດຕິກຳໃດບໍ່ເໝາະສົມ ທາງສາວບຸນພຽງເອງກໍຕ້ອງກາບຂໍໂທດ ຂໍອະໄພນຳ FC ໄວ້ກ່ອນເດີ. ອັນນີ້ເປັນບັນຍາກາດຢູ່ເຮືອນຢູ່ຊານຂອງສາວໂສດ ບັນຍາກາດດີເນາະ. ສຳລັບ FC ຄົນໃດທີ່ວ່າຢາກຢູ່ແບບງຽບໆ ແບບບັນຍາກາດງຽບໆ ແບບສະຫງົບປະມານນີ້ ແນະນຳເລີຍ ສາວໂສດຄົນນີ້. ໄປ ທາງສາວບຸນພຽງກໍຊິຂໍອະນຸຍາດເຂົ້າໄປຫາສາວໂສດກ່ອນເດີທຸກຄົນ. ບັນຍາກາດດີແທ້ມື້ນີ້ ບໍ່ຮ້ອນບໍ່ໜາວ ບັນຍາກາດດີເລີຍມື້ນີ້. ອັນນີ້ເປັນໝູ່ບ້ານຂອງເພິ່ນເດີ ວ່າຊິຈົບແລ້ວ ຖ່າຍເບິ່ງກ່ອນຈັກໜ້ອຍ. ອັນນີ້ເປັນໝູ່ບ້ານເພິ່ນ ຊິເປັນໝູ່ບ້ານທີ່ວ່າ ຊິວ່ານີ້ມີແຕ່ເຮືອນ ເປັນເຮືອນໄມ້ເນາະ ສ່ວນຫຼາຍເປັນເຮືອນໄມ້ໝູ່ບ້ານນີ້. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີສາວໂສດໜ້າໃໝ່. ໂດຍ. ມື້ນີ້ກໍໄດ້ມີໂອກາດເຂົ້າມາຫາເປັນຄັ້ງແລກເນາະ ຄືທາງ FC ເອື້ອຍກໍຍັງບໍ່ຮູ້ວ່ານ້ອງຊື່ແນວໃດ? ໂດຍ ນ້ອງຊື່ວ່າສຸລິ ອາຍຸ 23 ປີ. ສຸລິບໍ? ໂດຍ. ຊື່ຫຼິ້ນບໍໂຕນີ້? ຊື່ແທ້ເລີຍ. ຊື່ຫຼິ້ນມີບໍ່? ຊື່ຫຼິ້ນກໍເອີ້ນລິທຳມະດາ. ໂອ້ ອາຍຸເທົ່າໃດເກາະ? ອາຍຸ 23 ປີ. ເປັນແນວໃດ ເປັນສາວໂສດບໍ່ ຫຼືວ່າແມ່ຮ້າງ? ໂສດ. ເອີຍ ເຄີຍມີຜູ້ບ່າວເຂົ້າມາລົມຢູ່ບໍ່? ກໍມີຢູ່ ຜູ້ບ່າວລົມ. ຄຸຍກັບບ່າວລາວນີ້ບໍ່ ຫຼືວ່າບ່າວຕ່າງປະເທດ? ຜູ້ບ່າວລາວ. ໂດຍ ມື້ນີ້ນີ້ເດ ສະ ແບບວ່າຕອນນີ້ເນາະ ບໍ່ແມ່ນມື້ນີ້ຊະ ຕອນນີ້ນີ້ຍັງໂສດບໍ່? ຕອນນີ້ກໍໂສດ. ໂດຍ ເປີດໃຈເນາະ. ໂດຍ. ໂດຍ ເປີດໃຈມື້ນີ້ນີ້ ນ້ອງຫຼ້າກໍມີແບບວ່າສະເປັກຂອງຜູ້ຊາຍເນາະ ທີ່ວ່າເຮົາມັກຢູ່ບໍ່? ມີສະເປັກກໍແບບວ່າຄົນອາຍຸຫຼາຍກວ່າ ສູງກວ່າ ເອົາໃຈເຮົາແບບຊີ້ຫັ້ນນະ. ໂດຍ ມັກສູງກວ່ານ້ອງບໍ? ໂດຍ. ນ້ອງຫຼ້າສູງເທົ່າໃດຊະ? 155. ເອົາສູງກວ່າ. ໂດຍ. ສະແດງວ່າສ່ຳເຈົ້ານີ້ ຫຼືວ່າລຸດເຈົ້ານີ້ແມ່ນເບິດສິດບໍ? ແມ່ນ. ເປັນອັນໃດຄືບໍ່ມັກຄົນທີ່ວ່າເຕ້ຍກວ່າເຮົາ ຫຼືວ່າ ມັນຈັກມັນເປັນແບບໃດແຫຼະ ຮູ້ສຶກແບບວ່າບໍ່ມັກ ຄັນຄົນສູງກວ່າ ມີອາຍຸຫຼາຍກວ່າລະມັກ. ອາຍຸນີ້ຊິ ອາຍຸຫຼາຍນີ້ມັກຢູ່ເນາະ ແຕ່ວ່າເຕ້ຍກວ່າພັດບໍ່ມັກຕົວ. ໂດຍ. ກໍ 55 ເນາະ. ໂດຍ. ນ້ຳໜັກປະມານເທົ່າໃດນີ້? 51. ຮະ? 51. ໂອ້ ນ້ອງຫຼ້າເຮັດອາຊີບຫຍັງຕອນນີ້? ອາຊີບນີ້ແຫຼະ ເຮັດໄຮ່ເຮັດນາ ລ້ຽງເປັດລ້ຽງໄກ່. ໂດຍ ບໍ່ໄດ້ແບບວ່າໄປເຮັດວຽກເຮັດງານແບບວ່າຮັບຈ້າງບໍ? ບໍ່. ຕັ້ງແຕ່ເປັນສາວເນາະ ຈົນເຖິງປັດຈຸບັນ ບໍ່ແມ່ນ ຕັ້ງແຕ່ນ້ອຍຈົນໃຫຍ່ ເຄີຍໄປຝັ່ງໄທຢູ່ບໍ່? ບໍ່ເຄີຍໄປຈັກເທື່ອ. ບໍ່ຢາກໄປບໍ? ຢາກໄປຢູ່ ແຕ່ວ່າບໍ່ມີຜູ້ຢູ່ນຳພໍ່ເດ້. ແລ້ວກໍເຮັດໄຮ່ເຮັດນາຊ່ວຍພໍ່. ຂໍອະນຸຍາດຖາມ ປັດຈຸບັນນີ້ອາໄສຢູ່ກັບ ພໍ່ ສອງຄົນ? ມີເອື້ອຍນ້ອງສອງຄົນ ແລ້ວກໍພໍ່. ຄືອ້າຍນ້ອງນີ້ລວມກັນນີ້ສອງຄົນບໍ່? ແມ່ນ ສາມ ທັງໂຕນ້ອງເອງ. ໂອ້ ມີອ້າຍນ້ອງສາມຄົນ ແລ້ວກໍມີເຖົ້າພໍ່ຄົນໜຶ່ງ. ໂດຍ. ເຖົ້າແມ່ເດ້ຊະນ້ອງລະ? ເຖົ້າແມ່ເສຍແລ້ວແຕ່ປີ 2024. ໄດ້ປີປາຍເນາະ. ໂດຍ. ກໍເລີຍວ່າຢູ່ນຳເຖົ້າພໍ່ເພິ່ນ. ໂດຍ. ເຖົ້າພໍ່ເພິ່ນກໍຍັງແຂງແຮງໄປມາໄດ້ຢູ່ບໍ່ເລີຍ? ແຂງແຮງ ເພິ່ນເຮັດເຮືອນ ເປັນກຳມະກອນກໍ່ສ້າງ. ອ້າຍເອື້ອຍນ້ອງນີ້ແຕ່ງງານອອກເຮືອນແລ້ວບໍ່? ຍັງໂສດເບິດ. ເອົາແລ້ວ ໂສດສາມ. ແມ່ນ. ຜູ້ຍິງຫຼືຜູ້ຊາຍສາມຄົນ? ຜູ້ຍິງເບິດສາມຄົນ. ອ້າຍເອື້ອຍນ້ອງແທ້ໆບໍ່ ສາມຄົນ? ໂດຍ. ໂອ້ ເຈົ້າເປັນລູກຄົນທີເທົ່າໃດ? ລູກຄົນທີສອງ. ກໍເປັນສາວໂສດເບິດທັງສາມເນາະ. ເປັນແນວໃດ ບໍ່ໄດ້ພາກັນໄປຫຼິ້ນໄປທ່ຽວທາງໃດບໍ່? ຖ້າມີງານແບບງານໃຫຍ່ແດ່ກະໄປ. ແຕ່ສ່ວນຫຼາຍບໍ່ມັກໄປ ເພາະວ່າບໍ່ໄດ້ກິນເຫຼົ້າກິນເບຍ. ຄັນໃຫ້ກິນ ກິນໄດ້ຢູ່ບໍ່ຊະ? ບໍ່ໄດ້. ຄະລຳບໍ່? ແບບກິນແລ້ວມັນເປັນຜື່ນຄັນຂຶ້ນ. ໂອ້ ເປັນແພ້ເນາະ ເປັນພູມແພ້. ໂດຍ. ກໍເລີຍບໍ່ໄດ້ກິນແລ້ວຕອນນີ້. ແມ່ນ ບໍ່ໄດ້ກິນເລີຍ ແຄ່ກິນເທື່ອໜຶ່ງແຫຼະ ມັນແດງເບິດຕົນໂຕລະຄັນ. ໂດຍ ຄືເຮົາໂສດແນວນີ້ເນາະ ໂສດທັງສາມຄົນ ຜູ້ບ່າວແຖວບ້ານແຖວຫຍັງເຂົາເຈົ້າກໍພາກັນມາຫຼິ້ນມາຫຍັງ ມາລົມເຮົາຢູ່ບໍ່? ກໍມີຢູ່. ໂອ້ ແຕ່ກໍບໍ່ທັນວ່າຄົບຫາ ແບບມາຫຼິ້ນມາຫົວຊື່. ແບບວ່າເຂົາເຈົ້າມາຢ້ຽມມາຢາມເນາະ. ໂດຍ. ອາຊີບຫຼັກນີ້ແມ່ນເຮັດ ເຮັດນາ ໄຮ່ເຮັດນາ. ໂດຍ. ຖ້າສ່ວນເຖົ້າພໍ່ກໍເປັນກຳມະກອນ. ແມ່ນ. ບັດຍາມເຮັດນານີ້ເດ້ຊະ? ຍາມເຮັດນາພໍ່ຢຸດ ແລ້ວກະເຮັດໄຮ່ເຮັດນາ ຖ້າແລ້ວເຂົ້າມາພໍ່ກໍຈະໄດ້ເຮັດວຽກຮັບເໝົາ ເປັນກຳມະກອນ. ໂດຍ. ເຮັດນາປີໜຶ່ງນີ້ໄດ້ເຂົ້າປະມານຈັກສອບນ້ອງລະ? ພໍດີກຸ້ມຢູ່ກຸ້ມກິນໄດ້ 100 ກວ່າໆ. ເກັ່ງເນາະ ຖື 100 ກວ່າໆ ກໍຖືວ່າເກັ່ງເນາະ. ແບບຄ່າໃຊ້ຈ່າຍແຕ່ລະມື້ນີ້ມາຈາກການຂາຍເຂົ້າບໍ່ ຫຼືວ່າຂາຍເປັດຂາຍໄກ່? ແມ່ນ ຖ້າຈຳເປັນອີ່ຫຼີບໍ່ມີໃຊ້ກະຂາຍເຂົ້າ ຊື້ເລັກນ້ອຍກະຂາຍເປັດຖ້າມັນໃຫຍ່. ແລ້ວກໍນຳພໍ່ນຳ. ຂໍອະນຸຍາດຖາມ ແຕ່ລະມື້ນີ້ເຮັດຫຍັງແດ່ ແຕ່ລະມື້ນີ້ຂອງນ້ອງ? ແຕ່ລະມື້ບໍ ຊ່ວງເຊົ້າກະສ່ວນຫຼາຍກະພາກັນຢູ່ລ້າໆ ເຮົາບໍ່ໄດ້ມີວຽກເດ້. ໂດຍ. ຊ່ວງແລງໆ ຄືຊ່ຳນີ້ກະມີແຕ່ໄປລັດງົວລັດຄວາຍມາເຂົ້າຄອກ. ງົວຄວາຍກະມີແບບວ່າເປັນຂອງເຈົ້າຂອງ? ຂອງລວມຢູ່ນຳກັນໃນເຮືອນໝົດ. ເພິ່ນເປັນສາວຊິວ່າບ້ານໆເນາະ ທີ່ວ່າອາໄສຢູ່ບ້ານອີ່ຫຼີ ບໍ່ມັກໄປຫຼິ້ນໄປທ່ຽວເນາະ. ໂດຍ. ຄັນມັກໄປຫຼິ້ນໄປທ່ຽວນີ້ ຂ້ອຍວ່າເຈົ້າໜ້າຈະບໍ່ໂສດແລ້ວຕອນນີ້. ອັນນີ້ນີ້ແບບຢູ່ແຕ່ເຮືອນເນາະ ມັນກໍເລີຍ ໂດຍ ບໍ່ຄ່ອຍແບບມີໃຜເຂົ້າມາ. ແມ່ນ. ໂດຍ. ສ່ວນຄົນທີ່ຊິເຂົ້າມານີ້ເປັນແນວໃດ ແບບສົມມຸດວ່າເພິ່ນສູງກວ່າ ແຕ່ວ່າເພິ່ນຮູບຮ່າງໜ້າຕານີ້ພໍໃຊ້ໄດ້ປະມານນີ້ນະ ບໍ່ເຖິງຂັ້ນວ່າຫຼໍ່. ແມ່ນ. ກໍມີສິດຢູ່ບໍ່ແລະ? ຮູບຮ່າງໜ້າຕານີ້ພໍເຂົ້າວັດໄດ້ ສ່ຳນີ້ກໍໂອເຄແລ້ວ ບໍ່ຫາຫຼໍ່. ເປັນພໍ່ຮ້າງພໍ່ໝ້າຍ ມີລູກຕິດ ຮັບໄດ້. ໂອ້ ໂດຍ ໂດຍ ໃຫ້ໂອກາດເນາະ. ໂດຍ. ເຄີຍເຫັນແບບວ່າຜູ້ບ່າວລຸ້ນໃຫຍ່ບໍ່? ເຄີຍ. ອັນ 40 50 ເຄີຍເຫັນບໍ່? ເຄີຍ. ຄິດວ່າໂຕເອງຮັບໄດ້ອີ່ຫຼີບໍ່? ໄດ້. ແຖວບ້ານເຮົານີ້ບໍ່ຊົງຊິເວົ້າຕິເນາະ ສົມມຸດວ່າມີຜູ້ບ່າວ ມີຜູ້ບ່າວລຸ້ນໃຫຍ່. ອັນຫ້າມຄົນເວົ້ານີ້ຫ້າມບໍ່ໄດ້. ສົມມຸດວ່າຄົນເວົ້າຫຼາຍຈັ່ງຊີ້ນະ ເຮົາຊິບໍ່ປ່ຽນໃຈໄປຈາກເພິ່ນບໍ່? ບໍ່. ໝັ້ນໃຈເນາະ. ໂດຍ. ໂດຍ. ອັນນີ້ກໍເປັນແບບວ່າຊິວ່າໃດ ຄຳເວົ້າທີ່ໜຸ່ມໆຫຼາຍຄົນຄືຊິຖືກໃຈເນາະ ເພາະວ່າທາງເພິ່ນບໍ່ໄດ້ໂຟກັສທີ່ຮູບຮ່າງໜ້າຕາ. ໂດຍ. ແລະກໍອາຍຸອີກ ກໍບໍ່ໄດ້ຈຳກັດເນາະ. ໂດຍ. ເລື່ອງວຽກເລື່ອງງານຂອງເພິ່ນນີ້ເດຊະ ແບບວ່ານ້ອງຫຼ້າ? ໄດ້ເບິດ ເລື່ອງວຽກເລື່ອງງານ ເພິ່ນເຮັດຫຍັງກະຮັບໄດ້. ແລະທີນີ້ຄັນວ່າເພິ່ນຢາກທັກມາຫຼິ້ນນຳເດຊະ? ກະທັກໄດ້ທາງເຟສບຸກ ຫຼືວ່າລາຍ ວັອດແອັບ. ລາຍມີຮຽບຮ້ອຍແລ້ວບໍ່? ມີແລ້ວ. ຕັ້ງເປັນທີ່ຮຽບຮ້ອຍ. ໂດຍ. ອັນນີ້ເປີດໃຈມື້ທີເທົ່າໃດຊະນ້ອງລະ? ມື້ທີສອງ. ຂໍອະນຸຍາດຖາມແບບຄວາມຮູ້ສຶກຕອນນີ້ເປັນແນວໃດ? ຕື່ນເຕັ້ນ. ຂະໜາດເປີດສອງມື້ໄດ້ເນາະ. ໂດຍ. ຍັງບໍ່ຊິນແມ່ນບໍ່? ແມ່ນ. ເປັນແນວໃດ ຄິດແນວໃດ ເຮົາຈັ່ງແບບຕັດສິນໃຈອອກມາເປີດໃຈຈັ່ງຊີ້ນະ? ກະເຫັນຫຼາຍຄົນກະສົມຫວັງ ກະຢາກມີຄົນ ຄົນດູແລຄືໝູ່. ໂດຍ ແລະ ຄັນວ່າມີ FC ເນາະ ເພິ່ນເຫັນຄລິບແລ້ວເພິ່ນຖືກອົກຖືກໃຈ ພ້ອມທີ່ຈະດູແລ ຫຼືວ່າຢາກໄດ້ເປັນລູກເປັນເມຍຫັ້ນນະ ນ້ອງຫຼ້າພ້ອມບໍ່? ລົມກັນ ລົມກັນເບິ່ງ ຖ້າໂອເຄ. ລົມກັນນີ້ປະມານຈັກເດືອນຄິດວ່າ? ປະມານທິດສອງທິດ ປະມານນີ້. ໂອ້ໂຫ ໄວເນາະ. ໂດຍ. ສ່ຳນີ້ກໍຕັດສິນໃຈໄດ້ແລ້ວບໍ? ແມ່ນ. ຂໍອະນຸຍາດຖາມແບບຫຼັກໆ ນິໄສຜູ້ຊາຍທີ່ວ່ານ້ອງມັກນະ ເປັນແບບໃດ? ມັກເອົາໃຈເກັ່ງ ແລ້ວກໍບໍ່ມັກອັນກິນເຫຼົ້າກິນເບຍດຸແບບຊີ້ຫັ້ນນະ. ດົນໆກິນເທື່ອໜຶ່ງແຫຼະໄດ້. ບໍ່ມັກຄົນຕິດຫຼິ້ນ. ແບບຕິດໝູ່ຫຼາຍແບບນີ້ຫັ້ນນະ. ກໍບໍ່ເຖິງຂັ້ນວ່າຈະບໍ່ໃຫ້ກິນເລີຍບໍ? ກິນໄດ້ ແຕ່ວ່າດົນໆກິນເທື່ອໜຶ່ງ ແບບກິນທຸກມື້ທຸກມື້ແບບນີ້ກໍບໍ່ໂອເຄ. ຜູ້ບ່າວມີໜວດມີເຂົາກໍມັກຢູ່ບໍ? ໜວດກໍທຳມະດາກໍໄດ້ ສົມມຸດວ່າຫຼາຍເກີນໄປກໍແຊວ. ໂດຍ ຜູ້ບ່າວສູບຢາສູບບຸຫຼີ່ທຳມະດາໄດ້ບໍ່? ໄດ້. ໂດຍ ຖ້າມີ FC ເນາະ ເພິ່ນຢາກມາຢ້ຽມມາຢາມເນາະ ມາຫຼິ້ນເຮືອນຫຼິ້ນຊານ ນ້ອງຫຼ້າຕ້ອນຮັບຢູ່ບໍ່? ຕ້ອນຮັບ. ມາໄດ້ຊ່ວງໃດ ແບບມາແບບເຊີໄພຣສ໌ກໍໄດ້ບໍ່? ແບບວ່າຢູທູບພາມາເລີຍກໍໄດ້ບໍ່ ຫຼືແນວໃດ? ໄດ້. ແບບບໍ່ຕ້ອງນັດນີ້ໄດ໋? ໂດຍ. ຢູ່ເຮືອນຕະຫຼອດບໍ່? ກະບາງເທື່ອກະຢູ່ ບາງເທື່ອມີວຽກກະໄປວຽກ. ຫາກແຕ່ຄ່ຳນີ້ແມ່ນໄດ້ກັບມາເຮືອນຢູ່ແລ້ວເນາະ? ແມ່ນ ຄ່ຳມາເຮືອນຢູ່ແລ້ວ. ນ້ອງຫຼ້າເປັນລູກຄົນທີສອງເນາະ ສົມມຸດວ່າແຕ່ງງານເນາະ ອອກເຮືອນ ໂດຍ ຊິອອກເຮືອນບໍ່ ຫຼືວ່າຈະຢູ່ນຳພໍ່ນຳແມ່ຄືເກົ່າ? ອັນຫຼັກໆກະຢາກຢູ່ນຳພໍ່. ອໍ ອັນໃຈຫັ້ນຢາກຢູ່ນຳພໍ່. ໂດຍ. ເຮັດແນວໃດເນາະ? ວ່າຢາກໃຫ້ມາລ້ຽງພໍ່ເດ້. ຄັນເພິ່ນໃຫ້ທ່ຽວໄປທ່ຽວມາໄດ້ບໍ່? ກະ ສົມມຸດເພິ່ນມີວຽກເປັນຂອງເພິ່ນຈັ່ງຊີ້ນະ ຄັນວ່າມາຢູ່ລາວແລ້ວເພິ່ນບໍ່ຈັກຄວາມຊິຫາເງິນ. ກະທ່ຽວໄປທ່ຽວມາກະໄດ້. ສົມມຸດເພິ່ນຢູ່ນຳບໍ່ໄດ້ຫັ້ນນະ. ກະຄືມີແຕ່ແບບຕອນທີ່ຍັງແຂງແຮງກະຫາເງິນຫາຄຳທ່ຽວໄປທ່ຽວມາເນາະ. ໂດຍ. ບັ້ນປາຍຊີວິດກະມາຢູ່ນຳກັນກະໄດ້ແມ່ນບໍ່? ໂດຍ. ເວົ້າເພື່ອຄົນທີ່ວ່າເພິ່ນມີອາຊີບ ຫຼືວ່າມີທຸລະກິດທີ່ຢູ່ຝັ່ງນັ້ນເນາະ. ໂດຍ. ແລະ ຫຼັກໆ ນ້ອງຫຼ້າຢາກຄຸຍກັບຜູ້ບ່າວທາງໃດຊະ? ທາງໃດກະໄດ້. ລາວ ໄທ ຕ່າງປະເທດ? ໂດຍ ໄດ້ເບິດ. ແບບການສື່ສານນີ້ເດຊະ ທັກແຊັດບໍ່ ຫຼືວ່າໂທ? ໂທກະໄດ້ ແຊັດກະໄດ້ ແລ້ວແຕ່ຄວາມສະດວກ. ອ່ານອອກຂຽນໄດ້ບໍ່? ໂດຍ. ນ້ອງຫຼ້າຮຽນຮອດຫ້ອງໃດ? ຈົບ ມ.7. ໂອ້ ຫາກະຈົບບໍ່? ຈົບແຕ່ 2021 3 ປີແລ້ວ ຊິເຂົ້າ 4 ປີ. ເປັນແນວໃດແບບຄືບໍ່ໄປຮຽນຕໍ່? ບໍ່ມີທຶນແດ່. ມາເພິ່ນກໍຕິດ ແລ້ວກະຊ່ວງນັ້ນແມ່ກະໂຊ. ອໍ ກໍເລີຍອັນຕັດສິນໃຈອອກ ຈົບ ມ.7 ແລ້ວກໍອອກເລີຍ. ແມ່ນ ຈົບ ມ.7 ແລ້ວກໍບໍ່ໄດ້ໄປຕໍ່. ໄປຖາມ ມັນຄືຊິຕິດເຈົ້າແທ້ຫາ. ແມ່ນ ໄປໃສກໍໄປນຳ ຂີ່ລົດປຸບປັບລົດແລ່ນ. ນ້ອງຫຼ້າມັກເຮັດຫຍັງຢູ່ເຮືອນ? ມັກລ້ຽງ ນອກຈາກລ້ຽງສັດແລ້ວເຮັດຫຍັງ? ຢູ່ວ່າງໆ ບໍ? ກັບເຂົ້າກັບນ້ຳເຮັດເປັນບໍ່? ໄດ້. ເຮັດແນວຢູ່ແນວກິນໄດ້ເບິດເນາະ. ໂດຍ. ເກັ່ງເດ້ນີ້. ໜຶ້ງເຂົ້າເຮັດກິນໄດ້ ລ້າງຖ້ວຍ ປັດກວາດເຮືອນຊານໄດ້ເບິດ. ພ້ອມເປັນແມ່ບ້ານແມ່ເຮືອນ. ໂດຍ. ຕິດ ແຕ່ວ່າຕອນນີ້ນ້ອງເພິ່ນຍັງບໍ່ທັນພ້ອມທີ່ຈະແບບໄປຢູ່ນຳສາມີເນາະ. ຄັນວ່າໄດ້ສາມີ ຍັງຢາກຢູ່ນຳເຖົ້າພໍ່ເພິ່ນຢູ່ວ່າຊັ້ນຊະເນາະ. ໂດຍ. ຄືບ້ານເຮົາກໍເປັນໝູ່ບ້ານທີ່ໃຫຍ່ບໍ່? ໝູ່ບ້ານນ້ອຍ. ເວລາຊິໄປຊື້ແນວຢູ່ແນວກິນເດ ຈະໄປແບບໄປຊື້ແຖວໃດ? ອອກພຸ້ນແຫຼະ ເຊໂນ. ອໍ ເພາະວ່າຢູ່ໃນບ້ານເຂົາເຈົ້າຊິຂາຍແຕ່ຂະໜົມເລັກນ້ອຍຊື່ໆ ມັນບໍ່ມີຮ້ານເດ້. ເພາະມັນເປັນໝູ່ບ້ານທີ່ນ້ອຍ. ໂດຍ ຂໍອະນຸຍາດຖາມແດ່ ແບບວ່າຄ່າໃຊ້ຈ່າຍນ້ອງຫຼ້າເນາະ. ໂດຍ. ແຕ່ລະເດືອນຈັ່ງຊີ້ນະ ຫຼາຍບໍ່? ກໍບໍ່ຫຼາຍ. ປະມານເທົ່າໃດ? ລ້ານສອງລ້ານປະມານນີ້ແຫຼະ ຊື້ຢູ່ຊື້ກິນ. 2 ລ້ານຕົກຢູ່ເທົ່າໃດເນາະ? ເກືອບ 4000 ເນາະ ແຕ່ບໍ່ຮອດ ໂດຍ 3000 ກວ່າບາດ. ແມ່ນ. ຖືວ່າປະຢັດເນາະ. ແຕ່ສ່ວນໃຫຍ່ກະອັນມີແຕ່ຊື້ແປ້ງນົວບໍ ປາແດກບໍ ໝາກພິກ ຊ່ຳນີ້. ຖ້າບໍ່ມີຂອງກິນອີ່ຫຼີກະຊື້ອັນເປັນຊີ້ນແຫ້ງມາ. ຖືວ່າໃຊ້ໄດ້ເນາະ. ໂດຍ ໃຊ້ເດືອນໜຶ່ງປະມານ 3000 ກວ່າບາດ ເກືອບ 4000 ນີ້ຖືວ່າປະຢັດໄດ໋ນີ້ເນາະ. ເຄື່ອງສຳອົງສຳອາງ ແບບເສື້ອຜົງເສື້ອຜ້ານີ້ບໍ່ໄດ້ເອັຟນຳເຂົາບໍ່? ໃຊ້ຢູ່ກະເລັກນ້ອຍ ເພາະວ່າບໍ່ໄດ້ໄປໃສ ແລ້ວກະບໍ່ອັນນັ້ນ ບໍ່ສູ່ແຕ່ງໜ້າ. ຄັນຢູ່ເຮືອນຫຼ້າກະຫວີແຕ່ຜົມແລ້ວກະແລ້ວ. ໂດຍ ມີໝູ່ມີຄູ່ຫຼາຍບໍ່ນ້ອງລະ? ໝູ່ຄູ່ຫັ້ນເຂົາໄດ້ສ້າງຄອບຄົວເບິດແລ້ວ ສ່ວນຫຼາຍເຂົາກໍໄປຢູ່ອັນເມືອງນອກເບິດ. ເມືອງນອກພຸ້ນ. ແມ່ນ. ເອົາແລ້ວ ໄປໄກແທ້ບັດນີ້. ເຂົາໄດ້ລູກໄດ້ຜົວເດ້ ລົງສວນທຸລຽນບາງຄົນ. ບາງຄົນກໍໄປໄທ. ສ່ວນເຮົາກໍຄືຢູ່ແບບບ້ານ ຢູ່ຄົນດຽວເລີຍບໍ? ອັນນີ້ແບບບໍ່ມີໝູ່ມີຄູ່. ແມ່ນ ມີແຕ່ເອື້ອຍນ້ອງແຫຼະໝູ່ຄູ່ ຢູ່ນຳກັນ. ເອົານ້ອງເອົາອັນເອື້ອຍເປັນໝູ່ເປັນຄູ່ເນາະ. ແມ່ນ. ຄັນເພິ່ນຢາກທັກມາຫຼິ້ນນຳນີ້ ຈະທັກໄດ້ຕະຫຼອດບໍ່ ຫຼືວ່າທັກຊ່ວງໃດ? ໄດ້ ທັກໄດ້ຕະຫຼອດ ຖ້າວ່າງກະຕອບ ແຕ່ວ່າຊ່ວງແລງຄືແບບນີ້ນະ ບໍ່ຄ່ອຍວ່າງ ເພາະວ່າອອກລັດງົວລັດຄວາຍ. ຖ້າຍາມມື້ເຊົ້າກະຂຶ້ນມາກະປັດເຮືອນຊານລ້າງຖ້ວຍສາກ່ອນ ກະບໍ່ທັນວ່າງ ປະມານ 8 ໂມງໄປກະວ່າງ. ສັນຍານດີບໍ່ຢູ່ບ້ານ? ກະຂາດໆເຂີນໆຢູ່ ເພາະວ່າມັນໄກຕົວເມືອງ. ກາງຄືນນີ້ນອນເດິກສຸດປະມານຈັກໂມງ? 10 ໂມງ. ກໍມີເວລາຄຸຍຢູ່ເນາະ ສະແດງວ່າ ໂດຍ ຄ່ອນຂ້າງວ່າມີເວລາຫຼາຍຢູ່ເດ້ເນາະ. ແມ່ນ. ຄືຕອນປະມານ 8 ໂມງ ຫຼືວ່າຊິສວຍໆຂຶ້ນໄປນີ້ແມ່ນວ່າງເລີຍ. ແມ່ນ. ກັບມາແລງໆກໍຈະເຮັດແນວຢູ່ແນວກິນ ໄປລັດງົວລັດຄວາຍຊື່ ປະມານ 3 ໂມງຕອນແລງກໍບໍ່ວ່າງ. ໄປຫາ 6 ໂມງ ຫຼື 5 ໂມງປະມານນີ້. ບ່ອນໄປລັດງົວລັດຄວາຍໄກບໍ່ຈາກເຮືອນນ້ອງ? ກະບໍ່ໄກ ຍ່າງໄປລັດຢູ່ນາເດ້ ປ່ອຍຍາມມື້ແລງມັນເລາະມາ ແຕ່ມັນບໍ່ທັນຮອດເຮືອນ. ແລ້ວກໍໄປລັດມາຜູກ. ໂດຍ ຂໍອະນຸຍາດຖາມແບບ ຄັນ FC ຊວນໄປຫຼິ້ນຢູ່ຝັ່ງໄທ ນ້ອງລະໄປບໍ່? ໃຈກໍຢາກໄປແຕ່ບໍ່ກ້າ. ເປັນຫຍັງ ຢ້ານເພິ່ນເອົາເລີຍ? ບໍ່ກ້າແຫຼະ ຄົນບໍ່ເຄີຍໄປເດ້. ເປັນອະໄລ ຕ້ອງຄົບກັນບໍ່? ຄົບກັນກ່ອນບໍ່ຈັ່ງກ້າໄປ? ແມ່ນ ຄົບກັນມາຫາກັນຈັ່ງກ້າໄປນຳ. ໃຫ້ເພິ່ນມາຫາກ່ອນເນາະ. ໂດຍ. ຄັນວ່ານ້ອງລະເປັນຄົນໄປຫາເພິ່ນກ່ອນນີ້ແມ່ນບໍ່ໄປເລີຍ. ແມ່ນ. ຢ້ານ ຢ້ານບໍ່? ແມ່ນ. ກໍປົກກະຕິນ້ອງເພິ່ນເນາະ ເພິ່ນບໍ່ເຄີຍແບບວ່າໄປຫຼິ້ນໄປຫຍັງທີ່ມັນໄກໆເນາະ ປາຕົງ ໂດຍ ປາຕີ້ນີ້ແຮງແລ້ວໄດ້ບໍ່? ແມ່ນ ບໍ່ມັກ. ຄົນເຮົາມັກບໍ່ຄືກັນ ຄືວ່າຫັ້ນແຫຼະເນາະ. ໂດຍ. ໂດຍ ກໍໂອເຄເນາະທຸກຄົນ ເລື່ອງລາວຂ່າວໆຂອງນ້ອງເພິ່ນກໍຊິເປັນປະມານນີ້ ຄືທາງເຮົາກໍຊິໂອ້ລົມປະມານນີ້ກ່ອນເນາະ. ຄັນວ່າ ໂດຍ FC ຄົນໃດສົນໃຈກໍທັກມາຫຼັງໄມ. ແລະກ່ອນທີ່ຊິຈົບຄລິບເນາະ ທາງສາວບຸນປຽງກໍຊິໄດ້ມອບເງິນ ເປັນເງິນນ້ຳໃຈຂອງ FC ເນາະ ທີ່ວ່າ ໂດຍ ຫຼືວ່າຜູ້ໃຫຍ່ໃຈດີແຫຼະ ທີ່ເພິ່ນສະໜັບສະໜູນຊ່ອງຢູທູບເອື້ອຍຢູ່ເນາະ. ໂດຍ. ເພິ່ນກໍຝາກມາໃຫ້ເນາະ ພໍໄດ້ກິນເຂົ້າກິນນ້ຳ 100,000 ກີບເນາະນ້ອງລະ. ໂດຍ. ໂດຍ. ໃບ 50 ສອງໃບເນາະ. ໂດຍ. ນີ້ເດີທຸກຄົນ ນ້ອງລະ. ຂອບໃຈເດີ. ຂອບໃຈແດ່ ຂອບໃຈໃຫ້ເພິ່ນແດ່. ຂອບໃຈເດີ ຜູ້ໃຫຍ່ໃຈດີທີ່ ໂອເຄ ກໍໄດ້ເອົາເງິນໃຫ້ເພິ່ນເປັນທີ່ຮຽບຮ້ອຍ ທາງເຮົາກໍຊິໄດ້ຂໍຕົວຈົບໄວ້ແຕ່ເທົ່ານີ້ເນາະ. ໂດຍ. ມື້ໜ້າມື້ໃນເຈີກັນໃໝ່. ສະບາຍດີ. ໂດຍ ສະບາຍດີ.